ສຳລັບໃຜທີ່ເຊື່ອມບັນຊີເທຣດເຂົ້າໃນແອັບ MT5 ບໍ່ເປັນເນາະ, ເຊິ່ງວ່າມື້ນີ້ນຸດເອງຈະມາສອນວິທີການຜູກບັນຊີເຂົ້າເທຣດ. ຫຼາຍໆຄົນນີ້ຍັງງົງ ແລ້ວກໍຍັງຜູກບໍ່ເປັນ. ຂັ້ນຕອນແລກເນາະ ເຮົາຕ້ອງມີໂບຣກເກີກ່ອນ. ໂບຣກເກີທີ່ນຸດໃຊ້ກໍຈະເປັນໂບຣກເກີຂອງ KVB. ຫຼັງຈາກທີ່ເຮົາສະໝັກເຂົ້າມາສຳເລັດເປັນທີ່ຮຽບຮ້ອຍ ແລ້ວກໍລັອກອິນເຂົ້າມາເນາະ ແລະ ເລື່ອນລົງມາໜ້ອຍໜຶ່ງກໍຈະເຫັນໂຕນີ້ ເຊິ່ງວ່າໂຕນີ້ຈະເປັນໂຕຂອງບັນຊີຈິງເດີ້ ແລະ ນີ້ກໍຈະເປັນເລກ MT5 ຂອງເຮົາ. ອັນນີ້ແຫຼະເນາະ ເອີ້ນວ່າເລກຂອງ MT5 ແລະ ມັນກໍຈະຂຽນຢູ່ນີ້ວ່າ MT5 ລຽວ ເຊິ່ງເປັນບັນຊີຈິງເນາະ. ອັນນີ້ກໍຄືກັນ MT5 ລຽວ ແຕ່ວ່າໂຕນີ້ຈະເປັນບັນຊີເຊັນ. ບັນຊີເຊັນກໍເໝາະກັບຄົນທີ່ເປັນມືໃໝ່ ຢາກຈະຝຶກເທຣດ ແຕ່ວ່າຢາກເທຣດບັນຊີຈິງເນາະ ກໍແນະນຳໃຫ້ໃຊ້ບັນຊີເຊັນກ່ອນກໍໄດ້ ຖ້າບໍ່ຢາກເທຣດບັນຊີທົດລອງ. ເຮົາມາເບິ່ງປຸ່ມດູທັງໝົດ ເຊິ່ງໂຕນີ້ໃນໂທລະສັບ ແລ້ວກໍໃນຄອມຈະເປັນອັນດຽວກັນ ຈະຄືກັນເລີຍ. ດູທັງໝົດ ເຮົາມາເບິ່ງເນາະ ມັນຈະມີຫ້ອງຂອງບັນຊີຈິງ, ຫ້ອງຂອງບັນຊີເດໂມ, ກໍຫ້ອງຂອງບັນຊີທີ່ເຮົາເກັບຖາວອນ. ເກັບຖາວອນນີ້ກໍຄືຈະເປັນປະເພດບັນຊີທີ່ເຮົາກົດ ເຮົາບໍ່ໄດ້ໃຊ້ແລ້ວເຮົາກົດລົບອອກໄປເນາະ ແລ້ວກົດລຶບຖິ້ມໄປ. ເຮົາມາສັງເກດເບິ່ງບັນຊີເດໂມໂຕນີ້ຈະເປັນຂອງ MT5 ເນາະ ແລະ ໂຕນີ້ເດ ໂຕນີ້ຈະເປັນຂອງ MT4 ເຊິ່ງເຮົາໃຊ້ MT5 ເຮົາກໍມາກົດຄລິກນີ້. ແລ້ວກ່ອນທີ່ເຮົາຈະຜູກບັນຊີເດໂມເນາະ ໃຫ້ມາກົດສາມຂີດນີ້ກ່ອນ ຂີດນີ້ ແລ້ວໃຫ້ເຮົາທຳການປ່ຽນລະຫັດຜ່ານການຊື້ຂາຍ ຫຼືວ່າຣີເຊັດລະຫັດຜ່ານໃໝ່ກ່ອນເອົາໄປເຊື່ອມເຂົ້າໃນແອັບ MT5 ໄດ້. ວິທີຣີເຊັດກໍງ່າຍໆເລີຍ ກົດຣີເຊັດແລ້ວເນາະ ມັນກໍຈະມີນີ້ໃຫ້ເຮົາກົດຮັບປຶບ ກໍຈະມີຈີເມວເຕືອນຫາຢູ່ໃນໂທລະສັບນີ້ເນາະ. ນີ້ຈະເປັນເມວໂຕທີ່ເຮົາປ່ຽນລະຫັດຜ່ານເມື່ອກີ້ນີ້ 7895 ເຮົາກໍມາ ໂຕນີ້ກໍຄືໃຫ້ເຮົາຕັ້ງລະຫັດຜ່ານໃໝ່ເນາະ. ສອງຫ້ອງນີ້ແມ່ນໃຊ້ຄືກັນ ເຮົາຈະຕັ້ງລະຫັດຜ່ານໃໝ່ ຫຼືຈະໃສ່ລະຫັດຜ່ານຄືທີ່ເຮົາລັອກອິນເຂົ້າສູ່ລະບົບກໍໄດ້ ບໍ່ເປັນຫຍັງ. ຫຼັງຈາກທີ່ເຮົາຕັ້ງລະຫັດຜ່ານສຳເລັດເປັນທີ່ຮຽບຮ້ອຍແລ້ວເນາະ ໃຫ້ເຮົາມາເບິ່ງຢູ່ນີ້ເດີ. ໂຕນີ້ຈະເປັນເລກ MT5 ສະເພາະບັນຊີເດໂມ. ເຮົາຕ້ອງແຍກໃຫ້ອອກລະຫວ່າງບັນຊີຈິງ ແລະ ບັນຊີເດໂມ. ຄລິກເຂົ້າມາທີ່ແອັບ MT5 ເພື່ອໃຫ້ເຮົາມາເພີ່ມບັນຊີໃໝ່ເນາະ, ມາກົດການຕັ້ງຄ່າ. ຫຼັງຈາກນັ້ນມາກົດບັນຊີໃໝ່ ແລ້ວກໍໃຫ້ເຮົາຄົ້ນຫາເນາະ, ຄົ້ນຫາເຊີເວີ KVB ກົດຄົ້ນຫາໄປເລີຍ. ມັນກໍຈະຂຶ້ນໂຕນີ້ມາ ໃຫ້ເຮົາເລືອກເປັນໂຕນີ້ເດີ KVB Private Limited ຄລິກເຂົ້າໄປເນາະ ແລ້ວໃຫ້ເຮົາມາໃສ່ເລກ MT5 ຂອງເຮົານີ້ ໂຕນີ້ເລີຍ 530034316. ຫຼັງຈາກທີ່ເຮົາປ້ອນເລກ MT5 ແລ້ວກໍລະຫັດຜ່ານສຳເລັດແລ້ວ ກົດລົງຊື່ເຂົ້າໃຊ້ ປຶບ ຖ້າຂຶ້ນແບບນີ້ກໍຖືວ່າສຳເລັດເນາະ. ບັນຊີຈິງກໍຜູກຄືກັນເດີ, ຜູກຄ້າຍໆຄືກັນ, ຜູກອັນດຽວກັນເລີຍ, ຕ່າງແຕ່ວ່າເຮົາປ່ຽນເລກ MT5 ນີ້ເປັນບັນຊີຈິງເທົ່ານັ້ນເອງ. ຈາກທີ່ເຮົາຜູກສຳເລັດແລ້ວ ໃຫ້ເຮົາມາຄລິກທີ່ລາຄາເນາະ, ລາຄາຢູ່ບ່ອນນີ້ ແລະ ທີນີ້ບ່ອນນີ້ນະຈະເປັນສະກຸນເງິນ ຫຼືວ່າຊື່ສະກຸນເງິນນັ້ນໆ. ເຮົາມາຄົ້ນຫານີ້ບາດໜຶ່ງ ເພື່ອໃຫ້ເຮົາແອັດສະກຸນເງິນ ຫຼືວ່າຄູ່ເງິນທີ່ເຮົາຕ້ອງການຈະເທຣດ. ຄືທີ່ເຮົາເທຣດຫຼັກໆກັນກໍຈະເປັນທອງຄຳ XAU USD. ຫຼັງຈາກທີ່ເຮົາເພີ່ມແລ້ວກົດໝາຍຜິດອອກ, ເຮົາຕິກເອົາກ່ອນເນາະ, ເຮົາຕິກເອົາແລ້ວກົດໝາຍຜິດອອກເລີຍ. ຫຼັງຈາກນັ້ນເລື່ອນລົງມາຈ້ຳ ເຮົາຈະເຫັນຊື່ ເຫັນບໍ່? ຊື່ XAU USD. ຖ້າໂຕນີ້ນະມັນເກະກະ ເຮົາບໍ່ໄດ້ໃຊ້ ເຮົາກໍລຶບອອກນີ້ ແລ້ວຕິກອອກເລີຍໂຕໃດທີ່ເຮົາບໍ່ຕ້ອງການໃຊ້. ຫຼັງຈາກນັ້ນກົດລົບ ປຶບ ໂອເຄ. ຖ້າຫາກວ່າເຮົາຕ້ອງການຈະໃຊ້ກາບຂອງໂຕໃດໂຕໜຶ່ງຫັ້ນນະ ໃຫ້ເຮົາມາກົດໂຕນີ້ເນາະ, ກົດຄູ່ເງິນທີ່ເຮົາຕ້ອງການຈະໃຊ້ຫັ້ນ ແລ້ວມາກົດໄປທີ່ກາບ. ນີ້ກໍຈະເປັນກາບຂອງ XAU USD. ເບິ່ງຊື່ຢູ່ນີ້ເນາະ ວ່າຕອນນີ້ເຮົາຢູ່ກາບໃດ. ແລະ ຖ້າສົມມຸດວ່າໃຜທີ່ເຂົ້າມາແລ້ວຈໍກາບມັນຕິດກັນແບບນີ້ ແບບມັນເລື່ອນໄປທາງຂ້າງບໍ່ໄດ້ຫັ້ນນະ ໃຫ້ເຮົາເນາະ ໃຫ້ເຮົາມາເບິ່ງປຸ່ມນີ້ ຕາມ ເຫັນບໍ່? ເຮົາຈະເຫັນນີ້ນະ ສາມຫຼ່ຽມນ້ອຍໆນີ້ນະ ໃຫ້ເຮົາພະຍາຍາມເລື່ອນນີ້ ເຫັນບໍ່? ໃຫ້ເຮົາພະຍາຍາມກົດສາມຫຼ່ຽມນ້ອຍໆຫັ້ນນະ ເລື່ອນໃຫ້ມັນໄດ້ສ່ຳນີ້ ເລື່ອນໃຫ້ມັນມາປະມານນີ້. ບັດເຮົາມາເບິ່ງກາບ ເຮົາກໍສາມາດເບິ່ງໄດ້ຈົນສ່ຳນີ້ເລີຍ. ນີ້ເຮົາມາເບິ່ງປຸ່ມນີ້ ປຸ່ມນີ້ຈະເປັນເມນູທີ່ເຮົາກົດຊື້ ແລະ ກໍກົດຂາຍ. ກົດຂາຍຈະຢູ່ທາງເບື້ອງຊ້າຍມືຟາກນີ້, ກົດຊື້ຈະຢູ່ທາງເບື້ອງຂວາມືຟາກນີ້ ແລະ ໂຕນີ້ຈະເປັນໂຕປັບເງິນ ຫຼືວ່າປັບຂະໜາດລັອດໄຊທີ່ເຮົາຕ້ອງການຈະອອກ. ສົມມຸດວ່າ 0.01 ເນາະ ໝາຍນີ້ ຖ້າຫາກວ່າເຮົາວິເຄາະຊື້ ເຮົາກົດຊື້. ໂອເຄ ໃຫ້ເຮົາມາກົດຍອມຮັບອັນນີ້ກ່ອນ. ກົດຍອມຮັບປຶບ ແລ້ວມາກົດຊື້. ໂອເຄ ຕອນນີ້ເຮົາອອກອອເດີບາຍໄປ ເຫັນບໍ່? ເສັ້ນອອເດີບາຍຂອງເຮົາໂຕນີ້ແຫຼະ ເສັ້ນອອເດີບາຍຂອງເຮົາ ຊຶ່ງຕອນນີ້ເຮົາບາຍຢູ່ໃນລາຄາ ໂຕນີ້ຈະເປັນລາຄາຄຳເດີ ຊຶ່ງຕອນນີ້ເຮົາບາຍຢູ່ໃນລາຄາ 4035. ຖ້າຫາກວ່າກາບມັນຂຶ້ນກາຍນີ້ ມັນກໍຈະບວກໄປເລີຍ, ແຕ່ຖ້າກາບມັນຂຶ້ນບໍ່ກາຍນີ້ແລ້ວມັນລົງ ເງິນຂອງເຮົາມັນກໍຈະລົບ ເຫັນບໍ່? ມັນກໍຈະລັນຢູ່ນີ້ເລີຍ. ໂຕນີ້ຈະເປັນຈຳນວນເງິນເນາະ ວ່າເຮົາໄດ້ເທົ່າໃດ ເຮົາບວກເທົ່າໃດໃນ ນະ ຕອນນີ້ ນະ ທີ່ນີ້. ຊຶ່ງເຮົາສາມາດຖືໄດ້ເປັນມື້ກໍໄດ້ ຫຼືວ່າຢາກຖືຍາວຖືສັ້ນໄດ້ໝົດ. ຕ້ອງການທີ່ຈະປິດ ສົມມຸດວ່າເຮົາເປີດ ເຮົາມີກຳໄລພໍໃຈ ແລ້ວເຮົາຢາກປິດ ບາດນີ້ສົມມຸດວ່າເຮົາເປີດໄມ້ ແລ້ວເຮົາຢາກປິດອໍເດີທີ່ເຮົາເປີດໄປ ໃຫ້ເຮົາມາກົດທີ່ການຊື້ຂາຍ. ຫຼັງຈາກນັ້ນນີ້ ອໍເດີໂຕນີ້ຈະເປັນອໍເດີທີ່ມັນລັນເງິນຂອງເຮົາຢູ່ເນາະ ວ່າເຮົາຕິດລົບທັງໝົດຢູ່ເທົ່າໃດ ແລະ ໂຕນີ້ຈະເປັນຈຳນວນໄມ້ທີ່ເຮົາເປີດອອກໄປ. ເຮົາເປີດອອກໄປໄມ້ລະ 0.01 ເຮົາເປີດອອກໄປສີ່ໄມ້ກໍຈະເທົ່າກັບ 0.04. ຖ້າຫາກວ່າກາຟມັນລົງ 100 ຈຸດ ເຮົາກໍຈະລົບຢູ່ 4 ດອນ ປະມານນີ້. ຖ້າກາຟຂຶ້ນ 100 ຈຸດ ເຮົາກໍຈະບວກຢູ່ 4 ດອນ ປະມານນີ້. ຖ້າຫາກວ່າເຮົາຕ້ອງການທີ່ຈະປິດທັງໝົດເນາະ ໃຫ້ເຮົາມາກົດສາມຈ້ຳຢູ່ບ່ອນນີ້ຕາມເມົາເລີຍ. ຫຼັງຈາກນັ້ນກົດປິດສະຖານະທັງໝົດ. ໂອເຄ ຕອນນີ້ຖືວ່າເຮົາປິດອໍເດີໝົດແລ້ວ. ຖ້າຂຶ້ນແບບນີ້ກໍຄືເຮົາບໍ່ມີອໍເດີຄ້າງຢູ່ ແລະ ເຮົາມາເບິ່ງທີ່ປະຫວັດ. ປະຫວັດໂຕນີ້ຈະເປັນປະຫວັດອໍເດີທີ່ເຮົາປິດທັງໝົດແລ້ວ ອໍເດີທີ່ເຮົາປິດແລ້ວເນາະ. ຊຶ່ງກຳໄລຂາດທຶນກໍຈະບອກຢູ່ໃນນີ້. ຫ້ອງກຳໄລກໍຄື ຖ້າເປັນລົບກໍຄືຍັງຕິດລົບຢູ່. ຖ້າຫາກວ່າຂອງໃຜເນາະທີ່ກົດຊື້ກົດຂາຍແລ້ວ ມັນເປັນລູກສອນຂຶ້ນຕາມແທ່ງທຽນຫັ້ນນະ, ເຮົາຕ້ອງການທີ່ຈະເອົາອອກ ໃຫ້ມາທີ່ການຕັ້ງຄ່າ. ຫຼັງຈາກນັ້ນມາກົດທີ່ກາຟ ແລ້ວໃຫ້ເຮົາມາກົດປິດໂຕປະຫວັດການເທຣດນີ້ ຫຼືຜູ້ໃດສະດວກຕັ້ງຄ່າຕາມນີ້ກະປິດເປີດຕາມຕັ້ງຄ່າທີ່ນຸດຕັ້ງຄ່າເລີຍກໍໄດ້ເນາະ, ກໍເປັນປະມານນີ້. ຖ້າຫາກວ່າເຮົາຕ້ອງການຈະປ່ຽນສີແທ່ງທຽນ ກໍມາກົດປ່ຽນຢູ່ນີ້. ຊຶ່ງຕອນນີ້ແທ່ງສີຂຽວ ຫຼືວ່າແທ່ງຂາຂຶ້ນ ນຸດເອງປ່ຽນເປັນສີຂາວ ແລ້ວກໍແທ່ງຂາລົງກໍປ່ຽນເປັນສີແດງຄືເກົ່າ. ສຳລັບໃຜທີ່ມີຄຳຖາມເພີ່ມເຕີມ ຫຼືຢາກຮູ້ລາຍລະອຽດເພີ່ມເຕີມ ກໍສາມາດຄອມເມັນມາໄວ້ເນາະ, ດຽວນຸດມາຕອບໃຫ້. ອັນເຮົາຕ້ອງການຈະປິດ ເຮົາກໍກົດປິດສະຖານະທັງໝົດປຶບ ໂອເຄ ກໍຈະເປັນປະມານນີ້.